ເຈົ້າໜ້າທີ່ປ້ອງກັນຄວາມສະຫງົບ ຫຼື ປກສ ແຂວງຫຼວງພະບາງ ເຕືອນລົດນັກທ່ອງທ່ຽວ ແລະ ລົດບັນທຸກຕ່າງໆ ບໍ່ໃຫ້ເດີນທາງຜ່ານເສັ້ນທາງກາສີເມືອງນານ ໃນຊ່ວງລະດູຝົນ ຍ້ອນວ່າມີຄວາມສ່ຽງທີ່ຈະເກີດອຸບັດຕິເຫດ. ດັ່ງທ່ານໄດ້ກ່າວຕໍ່ວິທຍຸເອເຊຍເສລີ ໃນວັນທີ 22 ສິງຫາວ່າ: ໂດຍສະເພາະລົດເມ ລົດຫຍັງ ລົດໂດຍສານນະ ບໍ່ໃຫ້ມາທາງນີ້ ລົດບັນທຸກນະ. ຄັນລົດເບົາ ລົດອັນບຸກຄົນທີ່ມີວິນຫັ້ນ ຖືວ່າກະໃຊ້ສຸກເສີນໄດ້ຢູ່. ໝາຍວ່າລົດມີວິນ ແມ່ນລົດເບົາປະເພດລົດກະບະ ລົດວີໂກ້ ລົດວ່າມັນຕ້ອງແລ່ນສີ່ລໍ້ ມັນມີວິນແບບມີຊ່ວຍລົດບືນໄດ້ຫັ້ນນະ. ເສັ້ນທາງຕັດໃໝ່ກາສີເມືອງນານ ໂດຍສະເພາະເຂດພູເກົ້າຫຼັກ ເປັນທາງທີ່ມີຄວາມຊັນສູງ ແລະ ສ້າງບໍ່ໄດ້ມາດຕະຖານ ຈຶ່ງເກີດອຸບັດຕິເຫດເກີດຂຶ້ນຫຼາຍຄັ້ງ. ເຈົ້າໜ້າທີ່ພະແນກໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ໄດ້ກ່າວຕໍ່ເອເຊຍເສລີ ໃນວັນທີ 22 ສິງຫາວ່າ: ທາງມັນບໍ່ໄດ້ມາດຕະຖານ ເພາະມັນສູງ ມັນຍັງຄວາມເນີນມັນຍັງສູງຊັນຢູ່ນະ. ບາງບ່ອນມັນມື່ນ ແລ້ວກະມັນ ເພາະວ່າຝົນມັນຈະຕົກ ດິນມັນຈະປຽກຊຸ່ມເລື້ອຍໆນະ ທາງເສັ້ນນັ້ນນະເນາະ. ສະນັ້ນການໄປການມາ ເພາະວ່າລົດບັນທຸກໜັກກັບລົດໂດຍສານ ກໍຢາກຫ້າມບໍ່ໃຫ້ໄປແຫຼະເນາະ. ມີແຕ່ລົດສ່ວນຕົວຫັ້ນ ຄັນວ່າຜູ້ໃດໄດ້ມາດຕະຖານເຕັກນິກ ມັນກໍໄປໄດ້. ອີງຕາມຂໍ້ມູນຈາກເຈົ້າໜ້າທີ່ທ່ານນີ້, ເສັ້ນທາງກາສີເມືອງນານຖືກສ້າງຂຶ້ນເປັນເສັ້ນທາງຍຸດທະສາດທາງທະຫານມາໄດ້ປະມານ 5 ປີ, ເຊິ່ງມູນຄ່າການກໍ່ສ້າງຫຼາຍກວ່າ 600 ຕື້ກີບ. ແຕ່ຕໍ່ມາຜູ້ຂັບຂີ່ລົດທົ່ວໄປເລີ່ມໃຊ້ເສັ້ນທາງນີ້ຫຼາຍຂຶ້ນ ເພາະປະຢັດເວລາປະມານ 3 ຫາ 4 ຊົ່ວໂມງ, ໂດຍສະເພາະການເດີນທາງແຕ່ນະຄອນຫຼວງວຽງຈັນໄປຫາແຂວງຫຼວງພະບາງ. ຈຳນວນການເກີດອຸບັດຕິເຫດທີ່ຜ່ານມາລວມມີ ໃນວັນທີ 19 ສິງຫາ ປີ 2019 ລົດຂົນສົ່ງນັກທ່ອງທ່ຽວຈາກປະເທດຈີນ ເກີດອຸບັດຕິເຫດເສຍຫຼັກຕົກເຫວຢູ່ເສັ້ນທາງກາສີເມືອງນານ ເຮັດໃຫ້ມີນັກທ່ອງທ່ຽວຊາວຈີນເສຍຊີວິດ 13 ຄົນ ແລະ ບາດເຈັບຈຳນວນໜຶ່ງ. ໃນເດືອນມີນາ ປີ 2019 ລົດນັກທ່ອງທ່ຽວຊາວໄທເກີດອຸບັດຕິເຫດຕົກເຫວຢູ່ເສັ້ນທາງກາສີເມືອງນານ ເຮັດໃຫ້ມີຜູ້ເສຍຊີວິດຫ້າຄົນ. ໃນເດືອນກຸມພາ ປີ 2018 ລົດເມສອງຊັ້ນສາຍວຽງຈັນຜົ້ງສາລີ ກໍໄດ້ເກີດອຸບັດຕິເຫດຢູ່ເສັ້ນທາງກາສີເມືອງນານ ເຮັດໃຫ້ມີຜູ້ເສຍຊີວິດເຈັດຄົນ ແລະ ບາດເຈັບ 20 ຄົນ.